ພີ່ນ້ອງ. ອັນນີ້ຄືກະຍັງທີ່ແມ່ນ້ອງອາລິກເພິ່ນ ນ້ອງເນາະ ໂອ້ ງາມຊິເອົາຜັກເນົ່າ ຍິນດີເນາະ. ຍັງຊິຂຶ້ນແລ້ວບໍ່ນະ? ເອີ ໂອ້ ເກັບຖ້ອຍດຽວອີກບໍ່? ຂໍກັນຕະຫຼອດ. ເກັບເອງແຫຼະ ປູກໃຫ້. ຊິວົນວາຍບໍ່? ປູກກໍປູກໃຫ້ແລ້ວ ຂ້ອຍບໍ່ໄດ້ວົນວາຍໃຫ້ເຈົ້າໄດ໋ ໃຫ້ຂ້ອຍເກັບນີ້ ພໍແຕ່. ບໍ່ ເຮົາຢາກເຮົາກໍຂຶ້ນແຫຼະ ເອົາໃໝ່ແຫຼະ. ໄປ ມັນຮ້ອນໄດ໋ ນີ້ຊິ ໂອ້ ກະຍັງນີ້ຄັກເນາະ ນີ້ ໂອ້ຍ ພີ່ນ້ອງ ອັນນີ້ຄືກະຍັງທີ່ແມ່ນ້ອງອາລິກເພິ່ນສານໄວ້ເພື່ອຈະໄປປູກເຂົ້າ ຫຼືວ່ານຳເຂົ້າ ຈະເອົາເຂົ້າຊະນີ້ລະເນາະ ສາມໜ່ວຍ ແລ້ວກໍໂຕນີ້ເປັນໜ່ວຍເກົ່າກໍນຳໃຊ້ຄືກັນນີ້ ໂຕນ້ອຍນີ້ກໍຊິໃຫ້ນາງມິກເນາະ. ອັນນີ້ບໍ່ ຈະເວົ້ານັ້ນນະ ອັນນີ້ແມ່ນຫຍັງອັນນີ້? ບໍ່ ຕະກຽງບໍ່? ແມ່ນ ອັນນີ້ຕະກຽງ ອັນນີ້ຕະກຽງເນາະ. ໂອ້ ອັນນີ້ບໍ່ ລະເບີດບອມບິງບໍ່ນີ້? ອັນນີ້ຕະກຽງເນາະ. ເອີ ຄັກເນາະ. ໂຕນີ້ລະແມ່ນອີ່ຫຍັງນີ້? ເຮົາໃສ່ລູກປືນບໍ່? ບໍ່ຮູ້ເລີຍ. ອໍ ລິດແຕ່ງໂຕ ມື້ນີ້ຊິໄປຫາໜໍ່ໄມ້ບໍ່ລິດ? ເອົາຜັກເນົ່າ ເອົາຜັກເນົ່າ. ເອີ ນີ້ພີ່ນ້ອງເນາະ ໂອ້ ຈົບງານຊິເອົາຜັກເນົ່າ ຍິນດີເນາະ ຍິນດີຊິບໍ່ຕົກ. ເອົາ ກຸບອ້າຍເດ້ບັດນີ້ ເອົາ ຫາກຸບໃຫ້ອ້າຍໄດ້ໄໝ? ອ້າຍກໍຮ້ອນຄືກັນເດ້ແຫຼະ. ນີ້ໆໆ ກຸບຂາດໆ ນີ້ໆໆ ໄດ້ບໍ່? ມີບໍ່ສາຍມັນ? ມີເນາະ. ໄປ ຫາ ໄປເກັບຜັກເນົ່າກ່ອນພີ່ນ້ອງເອີຍ. ດຽວຜັກເນົ່າເມືອສູ່ສ່ຽວກິນກ່ອນມື້ນີ້. ລົງມາ. ອໍ ແຈ້ນ້ຳຕານກິນຫຼິ້ນບໍ່ນະ? ຄືຄັກແທ້. ຝົນຕົກເດ້ລະ. ກິນເຂົ້າກັບຫຍັງ? ກິນກັບໝີ່ບໍ່? ໂອ້ ກິນເຂົ້າກັບຕົ້ມໝີ່ພີ່ນ້ອງ. ໄປ ໂອ້ຍ ຄືຍ່າງຈອກໆໆໄວແທ້. ນີ້ ອ້າຍກະແດດຄືກັນນີ້. ນີ້ ນີ້ເດ້ ອັນນີ້ກໍກິນໄດ້ໝົດອັນນີ້. ໂອ້ ຜັກຂະ ເອີ ປຶ ໄອ້ຜັກເນົ່ານີ້ປຶ ອາປຶເອີຍ ອີປຶເອີຍ ອີຜັກເນົ່ານີ້ ອີປຶ ອີປຶ ກຳລັງ ໂອ້ ເຂົາເກັບດູເນາະ ຍອດມັນເລີຍງາມເນາະ. ເອົາໆໆ ລະວັງເດ້ ແຂ້ງຂາໄດ້ບາດໄດ້. ຍັງຊິຂຶ້ນແລ້ວບໍ່ນະ? ເອີ ໂອ້ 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 ລະວັງແທ້ນະ ໄປເຈັບແທ້. ຄົນຊຳນິຊຳນານລະ. ຄືຊິເອົາຄູ່ມື້ເລີຍເນາະ ສາວອາລິດນີ້ ອາລິດ ອາລິດ ເອີ້ນຊື່ຜູ້ສາວບໍ່ຖືກພີ່ນ້ອງ ມັນເປັນພາສາອັງກິດເນາະ. ນ້ອງອາລິດ ອາລິດຄົນງາມ ອາລິດຄົນງາມ ຂຶ້ນເອົາອັນຜັກເນົ່າໃຫ້ທີມງານໄທເຮົາ. ແລ້ວມາເອົາຜັກຂະ ຜັກເນົ່າ ຫຼືວ່າຜັກຂະນີ້ ແຊບໆໂລດພີ່ນ້ອງ. ບ້ານຊິເຈົ້າເອີ້ນ ພາສາຊິເຈົ້າເອີ້ນເລີຍນີ້ ຜັກເນົ່າ. ເອີ ຜັກເນົ່າຄືກັນເນາະ. ໂອ້ ແລ້ວເຂົ້າບໍ່ໄດ້ນີ້. ດຽວເອົາຊອຍລ້ານນັ້ນເດ້ທຸກຄົນເດ້. ເອີ ເອົາບໍ່ເປັນເດ້. ເອົາທາງນັ້ນບໍ່? ຊາວບ້ານເຂົາເຈົ້າ ທາງໃດ? ຂຶ້ນເທິງ ແມ່ເຈົ້ານີ້ເບິ່ງ ເຮັດໃຫ້ມັນບໍ່ອ່ອນເລີຍທຸກຄົນ ແກ່ແລ້ວກໍ ເອົາແຕ່ໂຕເອົາໄດ້ເນາະ. ໂອ້ ປົກກະຕິ ປ້າ ຜູ້ຍອດທາງເທິງຜູ້ ທາງເທິງຜູ້ຄັກ. ມິກເອີຍ ມິກ ມາເອົາແລ້ວອັນນີ້ ເອົາຜັກເນົ່ານີ້. ຄັກເນາະ ຜັກເນົ່ານີ້ຫຼາຍ. ຫູດກິນ ຫູດກິນເລີຍນີ້ ແຊບເດ້ນີ້ເດ້. ລະດູການຮອດ ຍາມລະດູຮ້ອນແລ້ວ. ໂອ້ ມັນເປັນດອກເປັນໝາກຄືກັນເນາະ. ໄປຂົ້ວໄປຜັດ ເອົາໄປແກງໃສ່ປາແຫ້ງ. ເອີ ປາແຫ້ງກໍແຊບ. ແກງກໍມັນກໍດີເນາະ ແກງໃສ່ໜໍ່ໄມ້ເດ້ຫຼັກ ໆ. ໜໍ່ໄມ້ກໍແຊບ. ໜໍ່ໄມ້ກຳລັງອອກມື ແຊບ. ນີ້ ໂຕນີ້ ໂອ້ ເອົາບໍ່ໄດ້ນີ້ ຄັນເອົາໄດ້ນີ້ຄັກເລີຍຍອດນີ້ ສອງຍອດສາມຍອດ. ຜັກເນົ່າ ຜັກເນົ່າ. ປົກກະຕິກະອັນນັ້ນບໍ່ ອາລິດນີ້? ປົກກະຕິກະເຂົາເຈົ້າ ໂອ້ ຕາຍ ກຸບ ນີ້ ມີໝົດເນາະ. ຂໍກັນກໍໄດ້ບໍ່ ບ້ານເຈົ້ານີ້ນະ ປົກກະຕິນະ? ໄດ້. ໂອ້ ຜູ້ເລີຍຈະມາເອົາກໍໄດ້ເນາະ. ບາງເທື່ອເກັບຖ້ອຍດຽວອີກບໍ່? ຂໍກັນຕະຫຼອດ. ເກັບເອງເດ້ ປູກໃຫ້. ຊິວົນວາຍບໍ່? ປູກກໍປູກໃຫ້ແລ້ວ ຂ້ອຍບໍ່ໄດ້ວົນວາຍໃຫ້ເຈົ້າໄດ໋ ໃຫ້ຂ້ອຍເກັບນີ້ ແມ່ນຄວາມແຫຼະ. ເກັບ ອີປູໂຈ້ໜຶ່ງ. ໄປ ອີປູເອີຍ ໂຈ້ໜຶ່ງ. ພີ້ ຂຶ້ນເທິງພີ້ ພໍແຕ່ ຂຶ້ນທາງໃດ? ຂຶ້ນໄດ້ບໍ່? ຂຶ້ນທາງໃດອາລິດ? ຂຶ້ນໄດ້ບໍ່ລະ? ຫຶ? ອ້າຍນີ້ນະ ຊິຂຶ້ນໄດ້ບໍ່ລະ? ໄດ້ ໄດ້ດອກເນາະ. ເອົາ ຂຶ້ນກໍຂຶ້ນ ຈະເອົາ ປີນເອົາຜັກເນົ່າພີ່ນ້ອງເອີຍ ປີນເອົາຜັກເນົ່າອາລິດ. ນີ້ໆ ໂຕນີ້ ໂຕນີ້ກໍແຊບອາລິດນີ້. ນີ້ເດ້ ນຳມືເຈົ້ານັ້ນແຫຼະ ເຈົ້ານັ້ນແຫຼະ. ຈະເປົ່າເຂົາຢາງກັນ. ຢ່າຟາດໄປໜຶ່ງ. ມັນມີທາງຂຶ້ນຂ້າງໃນບໍ່ລະ? ມີ. ພີ້ໆ ອັນ ພໍ່ແຕະ ມາຫຼາຍ ນີ້ຂຶ້ນເອົານີ້ ມາເອົາຢູ່ພີ້ ມານຳອາລິດນີ້ ລາວຈະໄດ້ຄືກັນບໍ່? ໄດ້ນຳກັນນີ້ລະ. ໄຄແນ່ຢູ່ທາງນີ້ ມັນຮົ່ມໆເນາະ ອາລິດເນາະ. ຈັກຄືນຸ່ງສິ້ນ ຈັກຄືບໍ່ນຸ່ງໂສ້ງ ອາລິດ. ມັນກໍບໍ່ໃຫ້ນຸ່ງສິ້ນ ມັນບໍ່ ເທົ່ານັ້ນຊິຖາມ ຢ່າເດີ ລະວັງປືດ. ສິ້ນປືດພໍແຮງອີກແລ້ວ. ອາລິດວ່າ ຢ່າເດີ ລາວວ່າຢ້ານສິ້ນປືດນະ. ໂອ້ຍ ສາວຂຶ້ນຕົ້ນໄມ້ພີ່ນ້ອງເອີຍ ເຮັດບາບອາລິດເນາະ. ອາລິດກໍຂຶ້ນບັກສູງໆ. ໂອ້ ມັນຊິບໍ່ເກາະສິ້ນຈະບໍ່ອາລິດ? ເກາະແທ້ໆນັ້ນແຫຼະອາລິດ. ໄດ້ຢູ່. ມາ ນີ້ ໄດ້ບໍ່ສ່ຳນີ້? ໄດ້ເນາະ. ໂອ້ ທາງເທິງນີ້ເປັນຫຼາຍ ຄັນເຮົາບໍ່ເດັດນີ້ມັນແຮ່ງບໍ່ປົງນີ້ນະ. ສະແດງວ່າດົນແລ້ວນີ້ ທີ່ເຂົາເຈົ້າບໍ່ໄດ້ເອົານີ້. ເອົາແຖວນີ້ກໍສຸດຍອດແລ້ວ ຫຼາຍນີ້. ເອົາບໍ່ມີດນີ້? ພາເອົາບໍ່? ບໍ່ເອົາ. ຜູ້ ໂອ້ ນາງມິກ ຄັນລາວໄຕ່ອອກໄປໄດ້ ຜູ້ທາງພຸ້ນແຮ່ງຫຼາຍຄັກ. ເອົາບໍ່ໝວກນີ້ ອາລິດ? ໝວກອັນນີ້ເອົາບໍ່? ເອົານີ້ເອົາ. ຫຶ? ບໍ່ ບໍ່ເອົາ. ຄັນເອົາແລ້ວຊິເອົາໃຫ້ນີ້. ວາງໃນໄມ້ທາງຫຼັງນີ້ ຕຳເດ້. ໂອ້ ມົດກໍຫຼາຍພີ່ນ້ອງ. ໂອ້ຍ ທອດໃສ່ໄຂ່ນີ້ແຊບ ແກງໃສ່ໜໍ່ໄມ້ກໍແຊບ ອັນນີ້ນະ ແກງທໍ່ມັນກໍແຊບ. ນີ້ໆໆ ເອົາຢູ່ນີ້ ພໍ່ແຕະ ນີ້ ນີ້ໆໆ ຫຼາຍນີ້. ເຂົາເອົາຕະຫຼອດລະງາມ ເຮັດໃຫ້ມັນງາມ. ແມ່ນ ຄັນເຮົາເດັດຕະຫຼອດມັນງາມ. ຄືນ້ອງອາລິດນັ້ນແຫຼະ ມາຫາຕະຫຼອດກໍງາມ. ຢູ່ພຸ້ນຫຼາຍ ເຮົາບໍ່ຢາກແດດ ເຮົາບໍ່ຢາກແດດ. ເຈົ້າທາງໃດຊິ ເຈົ້າບໍ່ຢາກແດດ? ເອົາ ຕະລ່າງ ເອົາຕະລ່າງ ຕະລ່າງມັນບໍ່ມີເດ້ ຕ້ອງສູງໆຈັ່ງຊີ້ເດ້. ນີ້ເອົາລຸ້ນຜະຈົນໄພພາຂຶ້ນມາພີ້. ພໍ່ແຕະ ພຸ້ນ ເຈົ້າຜູ້ ຍ່າງໄປທາງຜູ້ ກ່ອນຈະໄປໄດ້ ຫັກເດ້. ບໍ່ຫັກ ມັນເປັນເຄືອເດ້. ລະວັງນະ ຍ່າງມາໂລດ. ເປັນຫຍັງ? ຢູ່ ປັກຫຼັງແລ້ວທາງນັ້ນ. ໂອ້ຍ ດູຊິພັງນາວເລີຍ. ໂອ້ my god. ຈັບ ໂອ້ ຈັບ ຈັບກະຕ່າ. ກໍຈັບແດ່ໜ້ອຍໜຶ່ງ. ໄດ້ກຳໄລໄດ້ຂ້ອຍ. ຈັບຫຼາຍໆກໍໄດ້. ຫຼາຍ ນີ້ໆ ເອົາທາງຂ້າງນີ້ກໍມີ ມີບໍ່? ບໍ່ມີ. ໄປພໍ່ຕາແອະ ໄປເອົາເລີຍ. ໄດ້ຫຼາຍເນາະ. ໂອ້ ເກືອບເຕັມກະຕ່າແລ້ວ ແມ່ນຫຍັງຫັ້ນນະ. ເດ້ໆ ອາລິດນະ ເອົາເດ້ ເອົາເລີຍ ເອົາຫຼາຍໆ. ມາທຸກຄັ້ງຕ້ອງກິນຜັກເນົ່າທີ່ເຮືອນອາລິດ ຫຼືວ່າຕ້ອງເດັດເອົາເມືອທຸກຄັ້ງເນາະ. ບໍ່ຫຼາຍໆ ນ້ອງສາວເພິ່ນເອົາໃຫ້. ຄົນຊິງາມກິນຜັກເນົ່າກໍງາມ ພີ່ນ້ອງເອີຍ. ແມ່ນຫຍັງ ໃຜຊິໄປເດີແຕ່ເວັງແຕ່ເວັນແທ້ນີ້ເນາະ ອາລິດ. ຈົບຈາກນີ້ແລ້ວກໍຖືວ່າມື້ອື່ນກໍໄປເຮັດວຽກເຮັດງານຄືເກົ່າ. ມື້ໃດອັນນ້ອງອັນປູກເຂົ້າແລ້ວບອກແດ່ເດີ ວ່າຊິມາອີກ. ບອກອີ່ຫຼີໃດ໋. ບໍ່ຊັ້ນບໍ່ແປງໃຫ້ອີກໄດ໋ ໂທລະສັບນັ້ນ ມັນເທື່ອໜ້ານະ ສອງເທື່ອແລ້ວໄດ໋ ໂທລະສັບ. ໂທລະສັບນ້ອງເພິ່ນຮັບບໍ່ໄດ້ ພີ່ນ້ອງເນາະ. ສ່ວນຫຼາຍມີແຕ່ສົ່ງສຽງລະໄດ້ ຮັບໂທລະສັບແລ້ວມັນບໍ່ໄດ້. ຂ້ອຍບໍ່ຢາກວົນນຳໂທລະສັບ ມັນຮັບບໍ່ໄດ້. ເຈົ້າເລີຍບໍ່ຢາກວົນເລີຍ? ແມ່ນ ບາງທີກໍຕື່ມເນັດ ບາງທີກໍບໍ່ໄດ້ຕື່ມ. ສະບາຍເນາະ ນັ້ນກໍເນາະ. ຢາກຫຼິ້ນກໍບໍ່ໄດ້ຫຼິ້ນແຫຼະ ແມ່ນບໍ່? ຮະ? ອ້າວ ມີແຕ່ແຊັດມັນມາມ່ວນ ຢາກໂທ. ຢາກໂທຢາກລົມເນາະ. ແນ່ ໂທຫາໃຜ? ແຕ່ລະເທື່ອໂທຫາໃຜ? ໂທຫາແຟນ. ໂອ້ ມີລະ ດຽວອ້າຍຫາແຟນໃຫ້ລຽບຮ້ອຍລະ. ຍັງບໍ່ເຢັນຢູ່ບໍ່? ຮະ? ເຢັນຢູ່ຕິ ພັດລົມນະ? ເຢັນເນາະ? ເຢັນຢູ່. ເຢັນສະບາຍເນາະ. ມີຟົງມີແຟນແລ້ວຊະບໍ່? ຍັງວ່າບໍ່ຍິ້ມຢູ່. ເບິ່ງໄດ້ພໍ່ຕາແອະເອີຍ ຕົກຫົວສັກກະທຽມລົງນ້ຳ ເຮັດອັນຕີນຊີ້ກະເດ້ຢູ່ ລະຍອມແລ້ວ ຂ້ອຍກໍໄດ້ ເຮັດນຳບໍ່ໄດ້ເດ້. ມີແຕ່ໃຫ້ອາລິດນີ້ແຫຼະໄປດຶງລາກລົງເນາະ ອາລິດເນາະ. ໂອ້ໂຫ ຕົກກໍບໍ່ຢ້ານຖືກໜາມ ມັນກໍຍ້ອນຖືກໜາມຫັ້ນແຫຼະ ຂ້ອຍຈັ່ງວ່າຢ້ານນະ. ອາຫານທີ່ນ້ອງອາລິດມັກກໍຄືນີ້ແຫຼະ. ໄປຫາປາແມ່ອາລິດນີ້ ຢູ່ຜາຍນັ້ນ ປາຫຼາຍເດ້. ຜາຍເຊີ. ນີ້ຜາຍນ້ຳລົ້ນນະ ບ້ານໜອງໜ້ຽວນະ. ວ່າເຂົາເຈົ້າ ເຂົາໃຫ້ຫາ. ຫາແຫຼະ ຍັງຊິບໍ່ໃຫ້ຫາ ກໍໄປຫາຕະຫຼອດ. ອຸ້ຍ ເອົ້າ ໄດ້ຫຼາຍເດ້ ພໍໄດ້ຢູ່ໄດ້ກິນເດ້ ຖ້າຂ້ອຍໄປເດ້. ຂ້ອຍບໍ່ຢາກລົງນ້ຳ. ໂອ້ ມັນບໍ່ມີອັນນັ້ນນະ. ບໍ່ມີກໍບໍ່ເຊື່ອ. ມັນບໍ່ມີປີງນະ. ມິກ ເຮັດໃດຄືບໍ່ໃສ່ເກີບໂລະ? ເຮັດໃດຈະຂຶ້ນໄດ້ນີ້ຮະ? ເຈົ້າຂຶ້ນບໍ່ໄດ້ດອກ ເຈົ້າບໍ່ໃສ່ເກີບນັ້ນ. ໂຈນເລີຍ. ໂອ້ ເຮັດໃດຊິໂຈນໄດ້? ເກີບກໍບໍ່ມີນີ້ ບໍ່ມີເກີບນີ້ຮະ. ເຈັບໄດ໋ ບໍ່ຂຶ້ນກໍໄດ້ ຕ້ອງໃສ່ເກີບກ່ອນ. ພຸ້ນ ເບິ່ງພໍ່ຕາແອະເພິ່ນເຮັດພຸ້ນ. ແປະແລ້ວ ພໍແລ້ວ ບໍ່ເອົາກໍໄດ້ ບໍ່ຂຶ້ນມາກໍໄດ້. ພໍຢູ່ດອກ ໃຜເອົາໄປຊິກິນນີ້. ພໍແຕ່ເອົາ ໂອເຄລະ ພຸ້ນ ເຕັມກຳມືລະທາງນັ້ນ. ເອົາໂຕຍອດໃຫຍ່ໆມັນນະ ມັນຈັ່ງປົ່ງງາມ ໂຕອື່ນນະ. ຄັນເຮົາບໍ່ເອົາໂຕນັ້ນນະ ນີ້ ຄັນນາງມິກມານີ້ ລາວໄຕ່ຂຶ້ນໄດ້ໝົດເລີຍນະມິກເນາະ ແມ່ນບໍ່? ອາລິດເດໄຕ່ຂຶ້ນໄດ້ໝົດບໍ່? ບໍ່ໄດ້ເນາະ ອາລິດເນາະ. ໄດ້ນ້ອຍໆ. ຮະ? ໂອ້ ຢ່າໄປສົນເດ້ ລາວຈະຂຶ້ນ ລາວຂຶ້ນໂລດນັ້ນ ຫ້າມບໍ່ໄດ້ຢູ່. ຂ້ອຍຈະໄປແກງລະວ່າ ນະມິກເນາະ. ມິກນ້ອຍໆກໍເອົາບໍ່ມິກ? ສອງນ້ອງນີ້ຄ້າຍໆກັນພີ່ນ້ອງ ຄືໆກັນເລີຍ. ນາງເອກບໍ່ຕຸກຕໍ່ໄປໄດ້ນີ້ ສອງຄົນນີ້ ແມ່ນບໍ່ມິກ? ອ້າຍໃຫຍ່ມາໃຫ້ອ້າຍຖ່າຍເດີ ຄລິບເດີ. ແມ່ນບໍ່? ຢາຍກ້ອງເດີ. ຈັກໜ້ອຍເອື້ອຍເຈົ້າສ້າງຄອບຄົວແລ້ວກໍແລ້ວເລີຍນີ້. ແລ້ວກໍຊິຍັງດົນຢູ່ເນາະ ດີເນາະ ແມ່ນບໍ່? ບໍ່ຮູ້ນຳມັນແຫຼະ. ບໍ່ຮູ້ນຳມັນແຫຼະວ່າຊັ້ນ. ເອົາແລ້ວ ແມ່ນຊິມີຂ່າວດີແລ້ວບັດນີ້. ແມ່ນ. ແມ່ນ. ໂອ້ ຊິມີລະ.ຄົນທາງໃດເນາະ ເນາະ ຄົນທາງໃດ? ຄົນເຜີຊິບອກ ກໍແຟນໃຜແຟນມັນ. ອ້າວ ເຜີຊິບອກກໍຕ້ອງບອກແຫຼະເນາະ. ຮອດມື້ແຕ່ງດອງອ້າຍກໍຢາກມາຄືກັນເດ້ ບໍ່ວ່າປິດລັບອີກ. ປິດລັບອ້າຍແຟນຂີ້ຮ້າຍ. ປິດລັບອ້າຍແຟນຂີ້ຮ້າຍ. ເອົາ ຂີ້ຮ້າຍເຮັດໃດ ເຮົາພໍໃຈ ເຮົາພໍໃຈມັກລົມ ຊິເປັນຫຍັງ ແມ່ນລະວະ? ເຮັດໃດຊະ ຍັງບໍ່ທັນເຫັນ ຕັ້ງແຕ່ຖ່າຍຄລິບອາລິດມາ 4-5 ປີ ຍັງບໍ່ໄດ້ເຫັນໜ້າແຟນອາລິດຈັກເປັນແບບໃດເນາະ. ເພາະວ່າເພິ່ນບໍ່ເຄີຍເປີດໂຕ ແລ້ວກະ ບໍ່ມີແຟນ ວ່າງ່າຍໆຊະ. ຕີ. ເພິ່ນຍັງບໍ່ມີແຟນ ກໍເລີຍບໍ່ເຫັນ ເລີຍບໍ່ເຈີ. ຖ້າພຸ້ນແຫຼະ ມື້ໃດເພິ່ນເຂົ້າພາຂວັນພຸ້ນແຫຼະພີ່ນ້ອງ ເຮົາຈັ່ງຊິຮູ້ວ່າແຟນເພິ່ນແມ່ນຜູ້ໃດ. ເອົາ ມື້ໃດຊິ ບັດມີແທ້ໆກໍບອກອ້າຍແຫຼະ ພໍມີ FC ຊ່ວຍແດ່ເນາະ. ຄືໄດ້ມີ ຊ່ວຍຜູກຄໍຕໍ່ແຂນ. ເອົ້າ ກໍຄືທຸກມື້ນີ້ແຫຼະນີ້ ເຫັນບໍ່ນີ້ ກໍມີນີ້ນະ ອ້າຍກໍເອົາມາໃຫ້ຕະຫຼອດນີ້. ໄດ້ບໍ່ພໍ່ແຕະ? ໂອ້ ໄດ້ຫຼາຍເດ້ພໍ່ແຕະນີ້ ສຸດຍອດເລີຍ. ເອົາ ມັນຍັງງາມຢູ່ ມັນຍັງງາມຢູ່ ມັນຍັງໄດ້ຢູ່ເນາະ. ເອົາປັນກັນກິນຫຼາຍໆ. ປາດໂທ້ ຄັນເຮົາບໍ່ເອົາ ມັນກໍແກ່ຖິ້ມລະລາ ອາລິດເດ້ ແມ່ນບໍ່? ເຮົາຕ້ອງເອົາໄວ້ ຄັນສົມມຸດຖ້າເຈົ້າ ອັນນັ້ນກໍແບ່ງກັນ ຄັນມັນຫຼາຍກໍ ຖ້າເຈົ້າກໍແກງກິນມື້ແລງ ໃສ່ປາເນາະ. ເຈົ້າກໍບໍ່ໄດ້ອີ່ສັງກິນ ແຕ່ລະມື້ນີ້ນີ້ແຫຼະ ຜັກເນົ່ານີ້ແຫຼະ ປິດໄປຂາຍ. ໂອ້ ຂາຍເທົ່າໃດນະ? ອັນນີ້ສ່ຳນີ້ລະກໍ 10 ພັນ. ສ່ຳນີ້ກະຕ່ານີ້ 10 ພັນ. ນີ້ພີ່ນ້ອງ ນ້ອຍໆນີ້ ໂຕບໍ່ນ້ອຍໆນີ້ ຫຼາຍໆນີ້ 10 ພັນ. ຄັນເອົາໄປເຮັດຢູ່ໃນເມືອງ ມັດນ້ອຍໆ ນ້ອຍໆຂາຍນີ້ ກຳໜຶ່ງ ກຳໜຶ່ງນີ້ມັດ 5,000 ພຸ້ນໃດເນາະ ແມ່ນບໍ່? ມັດ 5,000 ເນາະ ແຕເນາະ ບ່າວແຕ ວ່າຜັກເນົ່ານີ້ ແພງເດ້ ລາຄາມັນສູງ ເພາະວ່າອາລິດນີ້ມີ ໂອ້ ຮອດພຸ້ນແລ້ວ ຜູ້ ພີ່ນ້ອງເອີຍ ຜູ້ ເກັ່ງອີ່ຫຼີເຈົ້ານີ້ເນາະ. ແກງຕາມັນນີ້ກໍແຊບ ສ່ວນຫຼາຍຊົນນະບົດຍາມນີ້ນີ້ ໄປມື້ວານນີ້ກໍເຫັນເຂົາເຈົ້າແກງຜັກເນົ່ານີ້ແຫຼະ ຜັກເນົ່າຄືອາຫານຫຼັກຂອງເຂົາເຈົ້າຍາມນີ້. ໂອ້ ເນາະ ພໍ່ແຕະ ຄັນເຮົາຕັດອັນກົກມັນນີ້ ເອົາເມືອຊຳນີ້ກໍເປັນໄດ້ເນາະ ແມ່ນບໍ່? ເປັນ ແນວນັ້ນບໍ່? ມັນຕາຍ ນີ້ໄດ້ວ່າຈະເອົາເມືອຢູ່ ແຕ່ວ່າມັນໄກກະລະໂພດ. ມາມື້ໜ້າຊິໃຫ້ອາລິດຕັດໃຫ້ ຕັດແລ້ວຖາກເອົາໜາມມັນອອກໄດ້ບໍ່? ເມື່ອປູກມັນຊິຂຶ້ນບໍ່? ມັນຕາຍແລ້ວ ຕັດແບບນີ້ເລີຍ. ຕັດ ຕ້ອງຕັດແບບນັ້ນ. ນີ້ເຮົາກໍອັນນັ້ນແຫຼະ ຊຳລົງເລີຍເນາະ. ເຮົາຕ້ອງຕັດໂຕທີ່ວ່າມັນປົ່ງ ແລ້ວໄປສັກໃສ່ຢູ່ບ່ອນມີນ້ຳ ໃຫ້ມັນຂຶ້ນ. ກົກ ອັນນີ້ແມ່ນຕັ້ງແຕ່ເຈົ້າເກີດ ເຈົ້າເຫັນເປັນແບບນີ້ແລ້ວບໍ່ ອາລິດ? ຫາກະປູກ. ປູກຕອນໃດ? ມັນຄືວ່າມັນໃຫຍ່ໄວແທ້ ປະມານຈັກປີແລ້ວນີ້? ຮອດບໍ່ 5 ປີ? ໄດ້ແລ້ວ ໄດ້ແລ້ວເນາະ 5 6 7 ປີນະ. ຮະ? 5 60 ປີບໍ່? 5 6 7 ປີ. ບໍ່ແມ່ນ 10 ປີ. ປະມານ 5 6 7 ປີ ພີ່ນ້ອງເນາະ ທັງ 5 ທັງ 6 ທັງ 7 ພີ່ນ້ອງເອີຍ ເລືອກເອົາ 5 6 7 ປີ 5 6 ແຕ່ວ່າ 7 ປີ ພີ່ນ້ອງເອີຍ. ທັງໝົດນີ້ປະມານ 7 ປີທີ່ເພິ່ນສ້າງ ທີ່ພໍ່ເພິ່ນປູກອັນນີ້ມາໄວ້ໃຫ້ລູກ ເຫຼືອຈາກລູກກໍໄວ້ໃຫ້ໄທບ້ານໄທເມືອງເນາະ ຜູ້ເຂົາເຈົ້າມີເງິນເຂົາເຈົ້າກໍມາຊື້ເອົາເນາະ. ນາງມິກເກັບໄປຂາຍ ອາລິດເກັບໄປຂາຍ ໄດ້ ພໍໄດ້ເຕີມບັດເນາະ ອາລິດເນາະ ໄດ້ເຕີມບັດເຕີມເບີເດ້ ກໍບໍ່ທຳມະດາ. ມັນອີ່ຫຼີ ດຸແທ້ໆ ພໍ່ຕາແອະຫັ້ນໃດ໋. ສຸດຍອດເລີຍເດ້ ພໍ່ຕາແອະນະ ຄົນເປັນພໍ່ວຽກພໍ່ງານ. ພໍ່ລູກມັນຊື່ຕາແອະ. ຍິນບໍ່ພໍ່ຕາແອະ? ພໍ່ມັນວ່າລູກມັນຊື່ຕາແອະນະ. ອາລິດວ່າລູກເຈົ້າຊື່ຕາແອະບໍ່? ອ້າວ ຄິດວ່າມີລູກແລ້ວກໍເອີ້ນອັນນັ້ນ. ບໍ່ ສາຍາລາວແຫຼະ ອັນແມ່ແພງ ແມ່ມັກເອີ້ນແອະ ແອະ. ໂອ້ຍ ຍັງເອີ້ນແອະ. ແອະ ຄືເຈົ້າຫັ້ນແຫຼະ ຄືທາງເຈົ້ານະ ລອຍ ລອຍ ອີລອຍຫັ້ນເດຊະ. ແມ່ນລະຫວາ? ແມ່ ລະຍ້ອຍ ລະຍ້ອຍນະ ລະຍ້ອຍ ລະຍ້ອຍເອີຍ ອັນນັ້ນຄືກັນ ແອະ. ແມ່ລະເອີ້ນແອະ. ແອະ. ແລ້ວໃຫຍ່ມາລະເອີ້ນແຕະ. ອັນບັດນີ້ລະ ໝູ່ລະ ຫຼາຍຄົນລະໄດ້ຍິນຊື່ວ່າ ຊື່ລາວຊື່ແອະ ແອະນະ ເຂົາເອີ້ນອັນນັ້ນລະ ເຂົາເລີຍເອີ້ນພໍ່ຕາແອະເລີຍ. ລາວບໍ່ມີເມຍຕິ? ລາວນັ້ນ ມີເມຍແລ້ວບໍ່ພໍ່ຕາແອະ? ມີແລ້ວ. ຄິດວ່າໄດ້ລູກເລີຍເນາະ ເຂົາເອີ້ນພໍ່ຕາແອະ. ບໍ່ ຍັງເປັນພໍ່ກະແດງແມ່ກະແດງຢູ່. ຍັງບໍ່ທັນມີລູກມີເຕົ້າຫຍັງເລີຍ ຫາເຂົາເອີ້ນພໍ່ຕາແອະ ເອີ້ນເອົາຂວັນມັນເດ້. ມື້ເທື່ອລາວໄດ້ລູກເກີດມາກໍ ອ້າຍກໍຊິເອີ້ນລາວພໍ່ຕາແອະເລີຍ ໝໍແອະເລີຍແຫຼະເນາະ. ວັນແອະຄືເກົ່າເລີຍ. ຍັງບໍ່ປ່ຽນເລີຍແຫຼະ ຢ້ານໄກ່ ຢ້ານເປັນຄົນຊື່ດັງເລີຍ ຊື່ແອະ ແອະຕະຫຼອດເລີຍ. ໂອເຄບໍ່ພໍ່ແຕະ? ໂອເຄແລ້ວເນາະ. ອ້າວ ໄດ້ ໄດ້ ໄດ້. ປາໂຕ ຜູ້ເບິ່ງລາວໄປພຸ້ນ ພຸ້ນ ຊຳນິຊຳນານເລີຍພີ່ນ້ອງ ພຸ້ນ. ອ້າວ ສາຍພັນມານອນ. ພໍບັດນີ້ ປາ ໄປ ໃຊ່ ໄປ ໄດ້ແລ້ວ. ປາ ໄດ້ບັກຫຼາຍໆ ເບິ່ງບັດນີ້ເນາະ. ແຊງ ໄປລົງ ແຊງ ແຊງ. ນີ້ໆ ມີດ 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 ພາ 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 ໃຫ້ພໍ່ແຕະເອົາລົງເດີນີ້ເດີ. ໂອ້ ນີ້ລຸ້ນຂອງແທ້ເນາະ. ເອະ ນີ້ ໂອ້ ໄດ້ຫຼາຍຄັກອີ່ຫຼີບາດນີ້ພີ່ນ້ອງເອີຍ. ໄປລົງ ສຸດຍອດ. ມີຖົງຢາງບໍ່ຢູ່ເທິງ? ຖົງຢາງໃສ່ຢູ່ບໍ່? ບໍ່ຮູ້ແຫຼະ. ເອີ ບໍ່ຮູ້ແຫຼະວ່າຊັ້ນ. ເຮົາຊິໄດ້ຢູ່ບໍ່ຖົງຢາງໃສ່ນີ້ເນາະ? ໄປ ໄດ້ບັກຫຼາຍໆແລ້ວນ້ອງຜັກເນົ່າ. ໂອ້ ຫອມຕວດໆເລີຍເນາະ ກິ່ນຜັກເນົ່ານີ້ ລອຍໂຊຍມາແຕ່ໄກເລີຍ. ໂອ້ ຮ້ອງເພງບໍ່ນັ້ນ? ໄປ ໄດ້ລະຜັກເນົ່າມາຫຼາຍໆນະພີ່ນ້ອງ. ນ້ອງສາວເພິ່ນໄປ ຕັ້ງໃຈໄປປິດກັບທີມງານເຮົາພຸ້ນນະ ນີ້ນະ. ສຸດຍອດຂອງຜັກເນົ່າເລີຍ. ນ້ອງເພິ່ນກຳລັງໄປຫາຖົງຢາງໃຫ້. ມີຢູ່ບໍ່ຖົງຢາງ? ເອີ ເອີ ມີເນາະ. ຜັກເນົ່າບໍ່ຫຼາຍໆໜຶ່ງເນາະ. ເຮົາຊິເອົາເມືອແກງພີ່ນ້ອງເອີຍ. ແກງໃສ່ປາ ແກງໃສ່ກະປູ ໂອ້ຍ ແຊບສຸດຍອດເລີຍໄດ໋ນີ້ໄດ໋. ມື້ນີ້ເຮົາກໍແກງກິນຊະກ່ອນ ມື້ນີ້ກໍໄດ້ ພໍ່ແຕະເອີຍ ເນາະ. ແກງໃສ່ກະປູກິນແຊບໆ. ອ້າວ ໃຫ້ນ້ອງສາວຄົນງາມເຮົາເກັບໃສ່ຖົງໃຫ້. ຕ້ອງຂອບອົກຂອບໃຈນ້ອງເພິ່ນຫຼາຍໆເນາະ. ມາມື້ນີ້ໄດ້ຫຼາຍສິ່ງຫຼາຍຢ່າງເລີຍ. ຜັກເນົ່າ ຄັນເອົາໄປຂາຍກໍໄດ້ຫຼາຍບາດເຕີບໄດ໋ນີ້ໄດ໋ ນ້ອງມິກເນາະ. ນ້ອງມິກກິນປະຈຳເນາະ ນ້ອງມິກເນາະ. ກິນຕະຫຼອດບໍ່ນີ້? ຈ່າຕະຫຼອດເລີຍ ຜັກເນົ່ານະ. ຈົ່ງໃຫ້ເຈົ້າ ຈົ່ງໄວ້ກິນຄືເຈົ້າແຫຼະ. ບໍ່ ໂອ້ ເພິ່ນຊິເກັບໄດ້ ເພິ່ນຊິເກັບໄດ້ເພິ່ນວ່າ. ອ້າວ ພໍດີເຮົາກໍແບ່ງປັນກັນ ເອົາເມືອໃຫ້ລູກໃຫ້ເມຍ ຕ້ອນເມຍເຈົ້າແດ່ເດ້ ພໍ່ແຕະ. ບໍ່ ເຮົາຢາກເຮົາກໍຂຶ້ນແຫຼະ ເອົາໃໝ່ລະ. ເຈົ້າບໍ່ແບ່ງໄວ້ກິນ? ບໍ່ ຢາກເອົາຂຶ້ນໃໝ່. ຂຶ້ນເອົາໃໝ່ບໍ່? ບໍ່ຄ່ອຍຢາກປານໃດນະ ກິນຄູ່ມື້. ເອີ ກິນຕະຫຼອດແລ້ວບໍ່ຄ່ອຍຢາກເນາະ. ຄັນປູປານັ້ນແນວຢາກຢູ່ແມ່ນບໍ່? ໂອ້ ເຮົາກໍລືມຖືມາແລ້ວຈັກຖົງເນາະ. ນັ້ນແຫຼະເນາະ. ເບິ່ງ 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 ຊິເອົາເງິນໃຫ້ເດັກນ້ອຍໄປຊື້ຂະໜົມກ່ອນຈັກ 10 ພັນ 20 ພັນ ເຫຼືອຢູ່ບໍ່? ເບິ່ງເງິນກ່ອນເດີ. ເຫຼືອມາຢູ່ບໍ່ແອ? ເງິນແອ? ໄປທຸກເທື່ອໝົດ. ໂອ້ ໝົດຫຼາຍເຕີບ ເທື່ອນີ້ມາເທື່ອນີ້. ເບິ່ງກ່ອນ. ອ່ະ ກະເປົາເງິນເຮຍ ເປົາໃຫຍ່ ໃຫຍ່ເດ້ ປ້ອງກັນນ້ຳເດ້ ເວລາຝົນຕົກເດ້. ເອົາໂທລະສັບ ເອົາຫຍັງເຂົ້າໃສ່ນີ້ ແລ້ວມັນກໍບໍ່ມີ. ນັ່ງລົງພໍແຕະ. ເອີ ຖ່າຍຄລິບຄືນັ່ງລົງແລ້ວເນາະ. ຫົວຊື່ເນາະ ຫົວຊື່ພໍແຕະ. ເອົາ ໄປຊື້ຂະໜົມ ຈາກແກ້ວເດີ ຂອບໃຈເດີ ຂຶ້ນຜັກເນົ່າເດີ. ເອົາ ອີດລະ ປະລະນະ ເຮັດແນວໃດ? ເອົາ ຂອບໃຈເບິ່ງ ນົບ. ເອີ ໄປປັນນ້ອງກິນເດີ ໄປກິນເດີ. ປັນດຽວເດີ ກິນເດີ ຫຼາຍໆຖົງ ຢ່າກິນເດີ ຂະໜົມຫວຽດເດີ ຊື້ຂະໜົມໄທເດີ ຂະໜົມຫວຽດນີ້ ໂອ້ຍ ບໍ່ດີເດ້. ເອົາ ມາຮອດນີ້ກໍບໍ່ມີຫຍັງຫຼາຍເດ້ ອາລິດເດ້ ຕ້ອງຂອບອົກຂອບໃຈຫຼາຍໆເດີ ສຳລັບຜັກເນົ່າເນາະ. ເອີ ຊື້ລະຊື້ຜັກເນົ່າ ແຕ່ຄົນນີ້ຫອມເນາະ ຜັກນີ້ກໍແຊບເນາະ. ພໍແຕະນີ້ຫົວຕະຫຼອດເລີຍພີ່ນ້ອງເອີຍ. ເອົາ ເວົ້າຫຍອກເພິ່ນ ເວົ້າພໍໄດ້ເວົ້ານົວຫົວມ່ວນເນາະ. ປະຕຸກ ແລະ ທີມງານກໍຊິໄດ້ ທີມງານພໍ່ຕາແອະກໍຊິໄດ້ເດີນທາງກັບແລ້ວພີ່ນ້ອງເອີຍ. ອາລິດນີ້ຫົວຕະຫຼອດເລີຍ ແອະ ແອະ ຫົວຄົນອີ່ສັງເນາະ ຊື່ແອະເນາະ ແມ່ນບໍ່? ເຈົ້າຮ້ອງ ເຈົ້າຮ້ອງລາວ ຫຼືເຈົ້າຮ້ອງອັນ ອ້າຍຕາແອະຊີ້ເດີ. ຄັນພາສາອັນບຣູລະ ຄັນວ່າຕາແອະລະບໍ່ມັກເດ້. ເອີ ແມ່ນລະຫວາ? ແມ່ນ. ແອະ ຄັນວ່າແອແລ້ວແມ່ນແລ້ວແຫຼະ. ເອົາ ຂໍລາເມືອກ່ອນເດີນ້ອງເດີ. ໂດຍ. ມື້ໜ້າອ້າຍເດີນທາງມາໃໝ່ນີ້ ເພາະວ່າໂທລະສັບກໍແປງໃຫ້ແລ້ວເນາະ ເນື່ອງຈາກວ່າໃຜໂທມານີ້ກໍຖືວ່າຕັດສາຍ ຕັດສາຍເລີຍເນາະ ຫຼືເຮົາແບບວ່າມັນຂັດຂ້ອງໃນໂທລະສັບ ເນື່ອງຈາກວ່າຄວາມຈຳມັນກໍເຕັມ ມັນຫຼາຍ ມັນບໍ່ໄດ້ອັບເດດຊອບແວ. ບ່າວຕຸກຈັດການເຮັດໃຫ້ລຽບຮ້ອຍແລ້ວ ດຽວນີ້ໂທລະສັບລ່ຽນໄຫຼສະບາຍເລີຍ. ຄະແນນຈະໂຫຼດເກມ ໂຫຼດນັ້ນໂຫຼດນີ້ມາອີກເດີ ຍິນບໍ່? ກັບກໍໄດ້ແມ່ແຕ່. ຢ່າເວົ້າລະອາຍ. ບາຍບາຍ ພົບກັນໃໝ່ຄລິບໜ້າ.